ກສ ເມືອງຫຼວງນ້ຳທາ ຈັບຜູ້ຖືກຫາຄະດີຄ້າຢາເສບຕິດໄດ້ 11 ຄົນ. ຂ່າວສານຫຼວງນ້ຳທາລາຍງານວັນທີ 22 ເມສາ 2025 ນີ້ວ່າ ໃນເດືອນມີນາ 2025 ຜ່ານມານີ້, ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ພະແນກຕຳຫຼວດ ປກສ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ຕິດຕາມເປົ້າໝາຍພ້ອມກວດກາຕົວຈິງ ແລະ ສາມາດກັກຜູ້ຖືກຫາໄດ້ທັງໝົດ 11 ຄົນ. ທ້າວ ມອນແກ້ວ ອາຍຸ 30 ປີ, ຢູ່ບ້ານໜອງບົວ ເມືອງສິງ ແຂວງຫຼວງນ້ຳທາ ພ້ອມຂອງກາງຢາເສບຕິດປະເພດຢາບ້າ 13 ເມັດ. ທ້າວ ຕົງລີ ອາຍຸ 42 ປີ, ຢູ່ບ້ານນ້ຳຈ້າງ ພ້ອມຂອງກາງຢາເສບຕິດປະເພດຢາບ້າ 9 ເມັດ. ທ້າວ ອາເລົາ ອາຍຸ 55 ປີ, ຢູ່ບ້ານນ້ຳຈ້າງ ພ້ອມຂອງກາງຢາບ້າ 37 ເມັດ. ທ້າວ ສິນ ອາຍຸ 57 ປີ, ຢູ່ບ້ານປຸງ ພ້ອມຂອງກາງຢາບ້າ 20 ເມັດ. ທ້າວ ກົງຮັງ ອາຍຸ 30 ປີ, ຢູ່ບ້ານຫາດຍາວ ພ້ອມຂອງກາງຢາບ້າ 122 ເມັດ. ນາງ ເບົາ ອາຍຸ 50 ປີ, ຢູ່ບ້ານນ້ຳແດງເໜືອ ພ້ອມຂອງກາງຢາບ້າ 324 ເມັດ. ທ້າວ ຕົວເຮີ ອາຍຸ 21 ປີ, ຢູ່ບ້ານຕາວານ ພ້ອມຂອງກາງຢາບ້າ 477 ເມັດ. ທ້າວ ເພັງ ອາຍຸ 62 ປີ, ຢູ່ບ້ານປາສັກ ພ້ອມຂອງກາງຢາບ້າ 35 ເມັດ. ແລະ ຜູ້ກ່ຽວກໍໄດ້ຊັກທອດຫາຜູ້ທີ່ພົວພັນຂາຍຢາບ້າໃຫ້ຜູ້ກ່ຽວສາມຄົນ ຊື່ທ້າວ ຈາຍ ຄຳເສົາ ອາຍຸ 51 ປີ, ທ້າວ ຕຸ້ຍ ອາຍຸ 54 ປີ, ຢູ່ບ້ານດອນຄູນ ແລະ ທ້າວ ສັນ ອາຍຸ 45 ປີ, ຢູ່ບ້ານຫ້ວຍຫົກ. ສຳລັບຜູ້ຖືກຫາທັງ 10 ຄົນ ແມ່ນຢູ່ເມືອງຫຼວງນ້ຳທາ ແລະ ແຂວງຫຼວງນ້ຳທາ. ທັງ 11 ຄົນໄດ້ຮັບສາລະພາບວ່າ ຢາເສບຕິດປະເພດຢາບ້າທີ່ເຈົ້າໜ້າທີ່ກວດພົບເຫັນນັ້ນ ແມ່ນຂອງພວກກ່ຽວແທ້, ເຊິ່ງພວກກ່ຽວໄດ້ພົວພັນຊື້ຂາຍນຳຜູ້ຮ່ວມຂະບວນການດຽວກັນ. ຈຸດປະສົງແມ່ນຊື້ມາໄວ້ເພື່ອເສບ ແລະ ຂາຍຍ່ອຍ. ປັດຈຸບັນຜູ້ຖືກຫາທັງ 11 ຄົນ ພ້ອມຂອງກາງຢາບ້າຈຳນວນ 1,037 ເມັດ ແມ່ນໄດ້ຖືກກັກໄວ້ທີ່ຄ້າຍຄຸມຂັງດັດສ້າງ ປກສ ແຂວງ ເພື່ອສືບຕໍ່ຂະຫຍາຍຜົນຫາກຸ່ມແກ້ງພັກພວກຮ່ວມຂະບວນການດຽວກັນ ມາດຳເນີນຄະດີຕາມລະບຽບກົດໝາຍ.